ສະບາຍດີ ມື້ນີ້ຮ້ານປຶ້ມດີບຸກຈະພາບັນດາທ່ານມາພົບກັບໜັງສືແຮງບັນດານໃຈ ທີ່ຈັດພິມໂດຍສຳນັກພິມດີບຸກທັງຫົກເຫຼັ້ມ, ເຊິ່ງຈະມີເຫຼັ້ມໃດແດ່ນັ້ນ ເຮົາມາເບິ່ງພ້ອມໆກັນເລີຍ. ເຮົາມາພໍ້ກັນໃນເຫຼັ້ມທຳອິດ ສຸດຍອດແຮງບັນດານໃຈ ສ້າງໄດ້ດ້ວຍຕົນເອງ, ເຊິ່ງໜັງສືເຫຼັ້ມນີ້ຖືກຮຽບຮຽງຂຶ້ນໂດຍເກົ້ານັກຂຽນໜຸ່ມຂອງລາວ ໃນໂຄງການສ້າງນັກຂຽນຄັ້ງທີໜຶ່ງ ໂດຍສຳນັກພິມດີບຸກນັ້ນເອງ. ເຊິ່ງເນື້ອໃນຂອງປຶ້ມໄດ້ນຳເອົາເກົ້າບົດຮຽນສູ່ຄວາມສຳເລັດຈາກເກົ້ານັກຂຽນໜຸ່ມຂອງລາວ ທີ່ໄດ້ມາແບ່ງປັນມຸມມອງການໃຊ້ຊີວິດ, ປັດຊະຍາ, ແນວຄິດ ແລະ ແຮງບັນດານໃຈ ທີ່ຈະເຮັດໃຫ້ທ່ານໄດ້ມີແຮງລຸກຂຶ້ນສູ້, ໄດ້ມີກຳລັງໃຈ ແລະ ປະຢັດເວລາເພື່ອເດີນຕາມໄປຫາເປົ້າໝາຍໄວຂຶ້ນອີກ 10 ເທົ່ານັ້ນເອງ. ແລະ ເຮົາມາພໍ້ກັນໃນເຫຼັ້ມທີສອງ ຊີວິດທີ່ມີຄວາມໝາຍ. ໜັງສືເຫຼັ້ມນີ້ໄດ້ຖືກຮຽບຮຽງໂດຍ 10 ນັກຂຽນໜຸ່ມຂອງລາວ ໃນໂຄງການສ້າງນັກຂຽນຄັ້ງທີສອງ ໂດຍສຳນັກພິມດີບຸກນັ້ນເອງ. ເຊິ່ງໃນປຶ້ມເຫຼັ້ມນີ້ໄດ້ຮຽບຮຽງເອົາບັນດາຄຳຄົມ, ປັດຊະຍາ ແລະ ແນວທາງໃນການໃຊ້ຊີວິດຂອງຄົນທີ່ປະສົບຄວາມສຳເລັດ, ທັດສະນະຄະຕິຕ່າງໆທີ່ມີຕໍ່ຊີວິດຂອງບັນດານັກຂຽນທັງ 10 ທ່ານ ເພື່ອໃຫ້ບົດຮຽນໃນອີກມຸມໜຶ່ງ ເຊິ່ງມີເນື້ອໃນເນັ້ນໃຫ້ເກີດແຮງບັນດານໃຈ, ການສ້າງຊີວິດທີ່ມີຄວາມໝາຍ ແລະ ການໃຊ້ຊີວິດຢ່າງຄຸ້ມຄ່ານັ້ນເອງ. ແລະ ເຮົາມາພໍ້ກັນໃນເຫຼັ້ມທີສາມ ຄິດແບບຄົນສຳເລັດ ໂດຍຫ້ານັກຂຽນໜຸ່ມຂອງລາວ ໃນໂຄງການສ້າງນັກຂຽນຄັ້ງທີສາມຂອງສຳນັກພິມດີບຸກນັ້ນເອງ. ເຊິ່ງວ່າໜັງສືເຫຼັ້ມນີ້ເປັນໜັງສືເບັສເຊລເລີ ຫຼື ໜັງສືຂາຍດີປະຈຳປີ 2023-2024 ເຊິ່ງວ່າບັນດາຫ້ານັກຂຽນໄດ້ມາແບ່ງປັນມຸມມອງຂອງຄວາມສຳເລັດທີ່ແຕກຕ່າງກັນ. ພ້ອມກັນນັ້ນ, ບັນດານັກຂຽນທັງຫ້າທ່ານຍັງໄດ້ນຳເອົາບົດຮຽນອັນລ້ຳຄ່າຂອງບຸກຄົນທີ່ປະສົບຄວາມສຳເລັດມາແລ້ວ ມາໄວ້ໃນໜັງສືເຫຼັ້ມນີ້ ເພື່ອເປັນຈຸດປະກາຍ, ເປັນແຮງຜັກດັນໃຫ້ກັບບັນດານັກອ່ານ ໃຫ້ກ້າວໄປສູ່ຄວາມສຳເລັດໃຫ້ໄດ້ໄວນັ້ນເອງ. ເພາະວ່າຄວາມສຳເລັດບໍ່ແມ່ນຈຸດສິ້ນສຸດ ແລະ ຄວາມຜິດຫວັງບໍ່ແມ່ນເລື່ອງທີ່ຮ້າຍແຮງ ແລະ ຄວາມກ້າຫານເປັນສິ່ງໜຶ່ງທີ່ທ່ານຈະຕ້ອງກ້າວເດີນຕໍ່ໄປ. ເຮົາມາຮຽນຮູ້ເຄັດລັບຂອງຄົນທີ່ປະສົບຄວາມສຳເລັດຜ່ານໜັງສືເຫຼັ້ມນີ້ໄດ້ເລີຍ. ແລະ ເຮົາມາພໍ້ກັນໃນເຫຼັ້ມທີສີ່ ເຄັດລັບສູ່ຄວາມສຳເລັດ ໂດຍສຳນັກພິມດີບຸກເຊັ່ນກັນ. ເມື່ອເຮົາຕັ້ງຄຳຖາມວ່າ ຄວາມສຳເລັດແມ່ນຫຍັງ? ບາງຄົນອາດຈະຕອບວ່າ ຄວາມສຳເລັດຄືຄວາມມັ່ງຄັ່ງລ່ຳລວຍ ແລະ ໃນຂະນະທີ່ບາງຄົນເບິ່ງວ່າ ຄວາມສຳເລັດແມ່ນການສ້າງການປ່ຽນແປງໃຫ້ກັບໂລກໃບນີ້ ຫຼືວ່າຍັງມີອີກຫຼາຍໆຄົນທີ່ຍັງໃຫ້ນິຍາມຄວາມສຳເລັດໄປໃນຮູບແບບຕ່າງໆ. ແຕ່ວ່າທ້າຍທີ່ສຸດແລ້ວ, ຄວາມສຳເລັດບໍ່ໄດ້ມີສູດລັບຕາຍໂຕ, ແຕ່ການທີ່ຈະເດີນທາງໄປຫາເປົ້າໝາຍນັ້ນ ຍ່ອມມີຫຼັກການບາງຢ່າງທີ່ຈະເຮັດໃຫ້ທ່ານສາມາດເດີນໄປສູ່ເປົ້າໝາຍໄດ້ໄວຂຶ້ນ, ເຊິ່ງວ່າປຶ້ມເຫຼັ້ມນີ້ມີຄຳຕອບສຳລັບທ່ານ. ແລະ ເຮົາມາພໍ້ກັນໃນເຫຼັ້ມທີຫ້າ ຄຳຄົມຄົນສຳເລັດ ແລະ ບຸກຄົນສຳຄັນຂອງໂລກ. ໜັງສືເຫຼັ້ມນີ້ໄດ້ຮວບຮວມເອົາບັນດາຄຳຄົມອັນຊົງຄຸນຄ່າຂອງບຸກຄົນທີ່ປະສົບຄວາມສຳເລັດມາແລ້ວ, ເຊິ່ງໃນແຕ່ລະຄຳຄົມລ້ວນແລ້ວແຕ່ສະແດງເຖິງແນວຄິດ, ປັດຊະຍາ ແລະ ການດຳເນີນຊີວິດຂອງຄົນທີ່ປະສົບຄວາມສຳເລັດມາຈາກຫຼາກຫຼາຍວົງການ, ບໍ່ວ່າຈະເປັນນັກທຸລະກິດ, ນັກວິທະຍາສາດ, ນັກການເມືອງ ຫຼື ແມ່ນແຕ່ບຸກຄົນສຳຄັນຂອງໂລກ. ພ້ອມດຽວກັນນັ້ນ, ນັກຂຽນເອງກໍຍັງໄດ້ຮວບຮວມເອົາບັນດາຊີວະປະຫວັດຂອງ 10 ມະຫາເສດຖີອັນດັບ 1 ຫາອັນດັບ 10 ຂອງໂລກໃນປີ 2024 ມາໄວ້ໃນໜັງສືເຫຼັ້ມນີ້. ຖ້າຫາກວ່າທ່ານໃດທີ່ສົນໃຈຢາກຈະຮຽນຮູ້ກ່ຽວກັບວ່າບຸກຄົນທີ່ປະສົບຄວາມສຳເລັດເຂົາເຈົ້າຄິດກັນແບບໃດ, ໃຫ້ໜັງສືເຫຼັ້ມນີ້ເປັນເພື່ອນໃຈສຳລັບທ່ານ. ແລະ ເຮົາມາພໍ້ກັນໃນເຫຼັ້ມສຸດທ້າຍ ກໍຄືເຫຼັ້ມທີຫົກ ຄຳຄົມແຮງບັນດານໃຈ. ໜັງສືເຫຼັ້ມນີ້ຫາກໍອອກໃໝ່ໆໝາດໆໃນປີ 2025 ນີ້ເອງ. ເຊິ່ງໜັງສືເຫຼັ້ມນີ້ໄດ້ຮວບຮວມເອົາບັນດາຄຳຄົມແຮງບັນດານໃຈ ແລະ ການໃຊ້ຊີວິດສູ່ຄວາມສຸກ. ແນ່ນອນວ່າ ເຖິງວ່າຈະເປັນຄຳເວົ້າພຽງສັ້ນໆ, ແຕ່ພຽງໄດ້ຍິນ, ພຽງໄດ້ຟັງ, ບາງຄັ້ງກໍຈະເຮັດໃຫ້ຫົວໃຈຂອງເຮົາຊື່ນບານ, ເຮັດໃຫ້ເຮົາມີແຮງຂັບເຄື່ອນ ເພື່ອຈະເດີນຕາມໄປຫາເປົ້າໝາຍ ແລະ ເຮັດໃຫ້ຊີວິດຂອງເຮົາມີຄວາມໝາຍນັ້ນເອງ. ແລະ ບໍ່ວ່າທ່ານຈະຢູ່ຊ່ວງໃດຂອງຊີວິດ, ທ່ານກຳລັງຮຽນຮູ້, ທ່ານກຳລັງສຶກສາ ຫຼືວ່າທ່ານກຳລັງປະເຊີນອຸປະສັກ, ໃຫ້ຄຳຄົມໃນໜັງສືເຫຼັ້ມນີ້ເປັນເພື່ອນຮ່ວມທາງໃນຊີວິດຂອງທ່ານ. ເຈົ້າ, ແລະທີ່ຜ່ານໄປນັ້ນກໍແມ່ນຫົກໜັງສືແຮງບັນດານໃຈຈາກສຳນັກພິມດີບຸກ. ຖ້າຫາກວ່າທ່ານໃດກຳລັງຄົ້ນຫາປຶ້ມທີ່ໃຫ້ແຮງບັນດານໃຈ ຫຼືວ່າເປັນຄູ່ໃຈໃນການດຳເນີນຊີວິດ, ຢ່າລືມທັກຫາຮ້ານປຶ້ມດີບຸກຂອງພວກເຮົາໄດ້ເລີຍ ຫຼືວ່າສາມາດເຂົ້າມາເບິ່ງໄດ້ທີ່ຮ້ານປຶ້ມດີບຸກ. ຮ້ານຕັ້ງຢູ່ບ້ານພະຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ຕ່າງແຂວງພວກເຮົາກໍສາມາດຝາກໄດ້ທົ່ວປະເທດເດີ້.